ສະບາຍດີເນາະ. ສຳລັບຄລິບວິດີໂອນີ້ ຂ້ອຍກໍຈະມາແນະນຳເນາະ ວິທີການປົດລັອກພວກເບັນໂຄເນາະ ກໍຄືໂຕນີ້ມັນຕິດລັອກ Gmail ເນາະ. ໂຕນີ້ເປັນເບັນໂຄ V914 ເນາະ. ເຊິ່ງວ່າພວກເບັນໂຄນີ້ເນາະ ໃນໂປຣແກຣມ Unlock Tool ເນາະ ຫຼືວ່າໂປຣແກຣມປົດລັອກຕ່າງໆເນາະ ມັນຈະບໍ່ມີຊື່ຂອງມັນເນາະ ຢູ່ໃນໂປຣແກຣມເນາະ ກໍຄືເຮົາຕ້ອງໄປປົດຜ່ານ CPU ມາເນາະ ກໍຄືໂຕນີ້ເປັນ CPU SPD ເນາະ ຫຼືວ່າ CPU Spectrum ນັ້ນເອງນະຮະ. ໃຫ້ເຮົາເລືອກໃຫ້ຕົງລຸ້ນມາເນາະ ກໍຄືວິທີໃນການໄປເສີດເບິ່ງ CPU ມັນກໍຄືໃຫ້ເຮົາໄປທີ່ Google Chrome ເນາະ ຫຼືວ່າເບຣົາເຊີຕ່າງໆ ແລ້ວກໍທຳການພິມຊື່ ແລະ ພ້ອມດ້ວຍຕາມຫຼັງດ້ວຍຊິບເຊັດເນາະ ມັນຈະສະແດງ CPU ໃຫ້ເຮົາເບິ່ງເນາະ. ກໍຄືສຳລັບ CPU SPD ເນາະ ໃຫ້ເຮົາກົດປຸ່ມຜ່ອນສຽງເນາະ ເພື່ອທີ່ຈະເຮັດໃຫ້ມັນເຊື່ອມຕໍ່ກັບຄອມພິວເຕີເນາະ. ສຽບສາຍຄ້າງໄວ້ເນາະ ຫຼັງຈາກນັ້ນກົດປຸ່ມຜ່ອນສຽງເນາະ. ຫຼັງຈາກເຄື່ອງມັນເຊື່ອມຕໍ່ກັບຄອມພິວເຕີແລ້ວ ໃຫ້ເຮົາປ່ອຍປຸ່ມເນາະ ປ່ອຍປຸ່ມແບບນີ້ ແລະ ໂປຣແກຣມມັນກໍຈະທຳການຣັນເນາະ ຫຼືວ່າລົບ Google Account ເນາະ ຫຼືວ່າບັນຊີ Google ນັ້ນເອງນະຮະ. ພຽງເທົ່ານີ້ເນາະ ກໍເປັນອັນເສັດສິ້ນເນາະ ສຳລັບການໄປປົດລັອກ Gmail ຂອງເບັນໂຄເນາະ. ສ່ວນຫຼາຍມັນຈະເປັນ CPU SPD ເນາະ ສຳລັບເບັນໂຄທຸກລຸ້ນກັນເລີຍເນາະ. ຫຼັງຈາກນັ້ນເຮົາກໍຈະທຳການກົດ Activate ເນາະ ຕາມຂັ້ນຕອນເລີຍເນາະ. ສຳລັບໝູ່ເພື່ອນຄົນໃດເນາະ ທີ່ວ່າມັກຄລິບແບບນີ້ ຢ່າລືມເນາະ ກົດໄລ ກົດແຊ ກົດຕິດຕາມເນາະ ເພື່ອເປັນກຳລັງໃຈໃນການເຮັດຄລິບ ຫຼືວ່າຢາກຮຽນຮູ້ກ່ຽວກັບການປົດລັອກຕ່າງໆເນາະ ກໍສາມາດທີ່ຈະຕິດຕໍ່ຫາຂ້ອຍໄດ້ເນາະ ຜ່ານລິ້ງ Facebook ແລະກໍ WhatsApp ຕ່າງໆເນາະ. ດຽວຂ້ອຍຈະຖິ້ມລິ້ງໃນກ້ອງວິດີໂອນີ້ເນາະ. ຂໍຂອບໃຈ.